ສະບາຍດີ. ອັນນີ້ເປັນການເທັສພະນັກງານຂອງທາງບໍລິສັດວີບັກເນາະ ໃນການໃຊ້ຈັກພົ່ນຄວັນ ເພື່ອຂັບໄລ່ ແລະ ກຳຈັດຍຸງເນາະ. ບໍ່ຕ້ອງ ນີ້ບໍ່ຈຳເປັນຕ້ອງເປີດຝາໄວ້ ອັນນີ້ນະ ຕິດເລີຍ. ເປີດຝາໄວ້ ຝາມັນກະໝົດລະ. ຕິດບໍ່ໄດ້ແມ່ນບໍ່? ຍອມລະ ຍອມລະແມ່ນບໍ່? ເຄີຍໃຊ້ບໍ່? ເຄີຍໃຊ້ບໍ່? ບໍ່ໄດ້ໃຊ້. ບໍ່ໄດ້ໃຊ້ຈັກເທື່ອບໍ່? ແລ້ວອັນ ຂໍເຫດຜົນແດ່ທີ່ວ່າບໍ່ໄດ້ໃຊ້ຈັກເທື່ອ. ໜຶ່ງ ຍ້ອນຕົວເອງບໍ່ຢາກຮຽນຮູ້ ຫຼືວ່າທາງຜູ້ທີ່ໃຊ້ເປັນເຂົາບໍ່ສອນ? ບາງຄັ້ງເຂົາເປັນ ເຮົາໄປເຮັດວຽກນຳກັນ ແລ້ວເຂົາເຮັດ ເຂົາກໍເລີຍລອງ. ແລ້ວເຈົ້າເຄີຍຂໍເຮັດເຂົາບໍ່? ບໍ່ເຮັດ ເພາະວ່າປົກກະຕິກໍຄັນຖ້າວ່າໄປ ຊິນໄປ ອັນນີ້ເຈົ້າຕ້ອງເອົາໃຈໃສ່ຕື່ມ ພະຍາຍາມ ເຖິງວ່າເຂົາຈະບໍ່ໃຫ້ເຮົາເຮັດນຳ ເຮົາຕ້ອງຮູ້ຂັ້ນຕອນການສະຕາດ ແລະກະການໃຊ້ ໃນກໍລະນີທີ່ວ່າມື້ໃດມື້ໜຶ່ງເຂົາບໍ່ຢູ່ ເຂົາບໍ່ມາ ເຂົາຂາດ ຢ່າງໜ້ອຍກະ ໂອ້ ງານໂຕນີ້ໄດ້ໃຊ້ຈັກລົມຄວັນ ຜູ້ໃດໃຊ້ບໍ່ເປັນ ເອົ້າ ຄຳໝັ້ນໃຊ້ເປັນ ຄຳໝັ້ນຂໍຂັນອາສາໄປສີດໃຫ້ໂຕນີ້ ສີດກະໄດ້. ເພາະສະນັ້ນ ເຈົ້າຕ້ອງເບິ່ງ ເອົາຜູ້ທີ່ເຮັດເປັນມາເຮັດໃຫ້ເບິ່ງ. ກອບ ມາເຮັດໃຫ້ເຂົາເບິ່ງ. ສະຕາດຈັກລົມຄວັນໄວ້ ເບິ່ງດີໆເດີ. ອັນນີ້ເຈົ້າເຮັດມາຊື່ໄວ້. ອັນນີ້ແມ່ນທ້າວກອບປີ້. ໄປສະຕາດ. ເອົາໂຕນັ້ນມາ ໂຕຢູ່ລົດ ອີກໜ່ວຍໜຶ່ງມາ ໂຕຢູ່ລົດມາ. ເອີ ໃຊ້ໄດ້. ເອີ້ນຜູ້ທີ່ເຮັດເປັນມາເປີດພ້ອມ. ມາໄຟມາພາກັນສາກໄວ້. ຈາກທີ່ວ່າເຮົາສະຕາດ